ກັບນ້ອງດຳ ເພິ່ນໄປກັນສາມຄົນ. ຊື້ເກີບນຳ ເກີບອັນນີ້ບໍ່? ໂອ້ ເກີບລາຍດອກໄມ້ໄປພີ່ນ້ອງ ເກີບເພິ່ນມັກບໍ່ຈັກນີ້ ມັກແບບນີ້ບໍ່? ມັນເບົາເນາະ ແບບນີ້ເນາະ ມັນເບົາ. ມາພີ່ຊິ ລອງເທົ້າຟອງນ້ຳ ເຫັນບໍ່? ໂດຍ. ຫຼາຍຢູ່ບໍ່? ຫຼາຍ. ມັກຢູ່ບໍ່ນັ້ນ? ມັກ. ມີຫຍັງແດ່ຕາມທີ່ເຫັນ? ຂະໜົມ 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 ແລ້ວກໍຊອຍ. ແລ້ວຕາຊອຍ. ໂດຍ. ແລ້ວຫຍັງອີກບາດນີ້? ຈື່ບໍ່? ເຫັນບໍ່ຖອກຖົງເງິນ ເຫັນບໍ່ເງິນ? ເຫັນ. ເງິນໃໝ່ໆເດ້ຫັ້ນເດ້. ເງິນ. ຜູ້ຍິງຜູ້ນ້ອຍສູບນ້ຳເຕັມເລີຍພີ່ນ້ອງ. ຊິປູກຜັກທາງນີ້ບໍ່ບາດນີ້? ໃກ້ນ້ຳເນາະ. ຄັນໃກ້ນ້ຳນີ້ມັນຊິເປັນ ເພາະວ່າຢ່າງໜ້ອຍເຮົາກະອັນນັ້ນ ອາບນ້ຳອາບຫຍັງເຮົາກະເທລົງນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບ. ມື້ນີ້ມາຫານ້ອງລອຍຄືເກົ່າ ພໍ່ແມ່ພີ່ນ້ອງເນາະ. ຫຼັງຈາກເມື່ອວານນີ້ເພິ່ນໄປຫຍິບສິ້ນ ແລ້ວກໍບໍ່ໄດ້ຮັບຂອງນະ ຜົວເພິ່ນຮັບແທນ ພໍ່ແມ່ພີ່ນ້ອງ. ກໍຊິມາຖາມເພິ່ນໄປຊື້ຫຍັງເມື່ອວານເນາະ ເພິ່ນໄປຊື້ສິ່ງໃດ ໄປຫຍິບສິ້ນ ກໍຄືສິ້ນນຸ່ງນັ້ນແຫຼະ ພໍ່ແມ່ພີ່ນ້ອງນະ. ຊ່ວງນີ້ກະຊິອາກາດເລີ່ມຮ້ອນແລ້ວ ພໍ່ແມ່ພີ່ນ້ອງນະ. ປະເທດໄທກະຈັກວ່າຊິຮ້ອນຄືກັນແຫຼະເນາະ ເພາະວ່າຕົກຮອດທ້າຍເດືອນມົກກະລານີ້ເປັນຈັ່ງຊີ້ແຫຼະ. ຮອດກຸມພາເພິ່ນກະ ໂອ້ ຮ້ອນ ຮ້ອນ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ບັນຍາກາດເຮືອນນ້ອງລອຍ. ປາດໂທ້ ໂອ້ ເຫັນເຈົ້າຂອງບ້ານແລ້ວພີ່ນ້ອງ ເຫັນເຈົ້າຂອງບ້ານແລ້ວ. ບໍ່ຮູ້ວ່າອ້າຍເກິ່ງໄປໃສມານີ້ ເຫັນຂີ່ລົດໄປເມື່ອກີ້. ເພິ່ນໜ້າຈະໄປທຸລະ ກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ. ໂຕ ຕາແຂກນະເດີ. ຫື ໄປແບ່ງເປາະຢູ່ເດີ. ສວນຜັກດັບແລ້ວ ຍັງແຕ່ບາງສ່ວນ ພໍ່ແມ່ພີ່ນ້ອງ. ປາດໂທ້ ມື້ນີ້ຄືເປັນແມ່ສີເຮືອນແທ້ມື້ນີ້. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ມື້ນີ້ຄືເປັນແມ່ສີເຮືອນແບບ ເປັນຫຍັງ? ກະແມ່ສີເຮືອນນັ້ນແຫຼະ. ກະຄືຄວາມໝາຍກະຄືເປັນແບບຜູ້ຍິງທີ່ລຽບຮ້ອຍ ເປັນຜູ້ຍິງຄືກັບແມ່ເຮືອນອີ່ຫຼີຫັ້ນນະ. ແຕ່ກີ້ຍັງເປັນໄວລຸ້ນ ດຽວນີ້ເລີ່ມຊິເປັນແມ່ເຮືອນແລ້ວ ພໍ່ແມ່ພີ່ນ້ອງ. ໃສ່ຕຸ້ມຫູນີ້ເຂົ້າກັນເລີຍກັບສິ້ນເນາະ. ພໍ່ແມ່ພີ່ນ້ອງ ສິ້ນໃໝ່. ອັນນີ້ບໍ່ໄປຫຍິບເມື່ອວານນີ້? ໂອ້ ເພິ່ນໄປຫຍິບສິ້ນນີ້ ຈັກພັນຫຍິບສິ້ນ? 30. ໂອ້ 30 ພໍ່ແມ່ພີ່ນ້ອງ. ຊື້ຫຍັງແດ່ວານນີ້ ຄືເຫັນມາລຸງພຸງນັ່ງ? ຊື້ໄມ້ພອຍ ຊື້ໄມ້ກວາດ ໄມ້ພອຍ. ມາກວາດເຮືອນ. ໂອ້ ເພິ່ນຊື້ໄມ້ພອຍວານ ພີ່ນ້ອງ. ໄປຜູ້ດຽວ ກັບບຸນເພັງເນາະ. ກັບນ້ອງດຳ ເພິ່ນໄປກັນສາມຄົນ. ຊື້ເກີບນຳ ຊື້ເກີບນຳ ເກີບອັນນີ້ບໍ່? ໂອ້ ເກີບລາຍດອກໄມ້ໄປພີ່ນ້ອງ ເກີບເພິ່ນມັກບໍ່ຈັກນີ້ ມັກແບບນີ້ບໍ່? ມັນເບົາເນາະ ແບບນີ້ເນາະ ມັນເບົາ. ລອງເທົ້າຟອງນ້ຳ. ໂອ້ຍ ໂຕນີ້ມັນຂາດ ລຸຍຂີ້ຕອກຂີ້ຕົມ. ໂອ້ ກຳລັງຮອກກຳລັງເຮືອນນີ້ກ້ຽງເນາະ ຄຸມື້ນີ້. ໂອ້ ດັງໄຟທາງພຸ້ນແລ້ວບໍ່? ພຸ້ນ ເພິ່ນດັງໄຟທາງພຸ້ນແລ້ວ ເພິ່ນບໍ່ດັງທາງເທິງ ແລ້ວຢ້ານມັນດຳ. ເຮີ້ຍ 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 ເຮີ້ຍ. ແມ່ນແຫຼະ ງົວເຂົາມາຫາກິນເສດອາຫານ. ເຕີ ໄປພີ່ນ້ອງ ເລີ່ມຮ້ອນແລ້ວເນາະ ບ້ານເຮົານີ້ເນາະ. ຮ້ອນແລ້ວ. ປ້າ ເຈົ້າຊິຢູ່ໄດ້ບໍ່ ຮ້ອນແບບນີ້? ບໍ່ໄດ້ແລ້ວ ຂ້ອຍອາບນ້ຳ. ອາບແລ້ວບໍ່? ໂອ້ ໃຜສູບນ້ຳໃຫ້? ສູບເອງ ເຕັມຖັງ ເຕັມຖັງດຳເລີຍ. ໂອ້ ຢ້ານວ່າມີຜົວກໍໃສ່ຜົວ. ໂອ້ ບໍ່ໄດ້ໃຊ້ ໄດ້ຜົວກໍສູບເອງ. ອາເກິ່ງໄປໃສ? ຄື ໄປບໍ່ຢາກ ອີເຮືອນ ເຫັນວ່າອີເຮືອນໄປທະເລ. ເອີ ເພິ່ນໄປຊ່ອຍວຽກເຮືອນໄມ້ບໍ່ຢາກ ເຂົາເຮັດໄມ້ນະບໍ່? ແມ່ນ. ຊິເຮັດເຮືອນ ເຂົາຊິເຮັດເຮືອນ ເຂົາຊິແຫຼ ລາວກໍເລີຍໄປຊ່ອຍເຂົາ. ເມື່ອວານນີ້ໃຜມາ? ຮະ? ໃຜມາ? ວານນີ້ ເມື່ອວານນີ້ບ່າວຈ້ອຍ ບ່າວວຽງ ບໍ່? ບ່າວອີລິ ບ່າວໂອລິ. ໂອ້ ຕອນຈັກໂມງມາ? ຄ່ຳແລ້ວ. ໂອ້ ມາແຕ່ກະລາງ ມັນເນາະ ຂ້ອຍໄປຖາມລາວນ້ອງກ່ອນ. ເອີ ໂອ້ຍ ໄປຖາມລາຄາດອງຜ່ອນຫຼາຍ. ເອີ ວ່ານ້ອງວ່າ ຂ້ອຍຖ້າ ຂ້ອຍມີເງິນ ຂ້ອຍຖ້າກໍ ເອີ ບ່າວໂອລິມາຫາວ່າ ຄ່າດອງແພງ ຖ້າໄດ້ ຖ້າໄດ້. ບໍ່ໄດ້ວ່າດອກ ເພິ່ນມາຖ່າຍຊື່ໆ ເພິ່ນມາຖ່າຍຫຼິ້ນຊື່ໆ. ຂ້ອຍກໍມາແຕ່ປາກ້ວຍ ພໍດີເຫັນພໍ່ເພິ່ນ ເພິ່ນກໍເລີຍຢາກໃຫ້ໄປຖ່າຍນຳ ແຕ່ເອື້ອຍພອນເພິ່ນໄປສອນກັບນ້ອງແດງ. ໄປສອນຫຍັງ? ປາຊິວຕິ ສອນປາຊິວຢູ່ໜອງເພິ່ນ. ໄປພີ່ນ້ອງ ເຫັນເຄື່ອງວານນີ້ບໍ່? ຫັນໜ້າມາພີ້ຕິ. ເຫັນ. ເຫັນບໍ່? ໂດຍ. ຫຼາຍຢູ່ບໍ່? ຫຼາຍ. ມັກຢູ່ບໍ່ນັ້ນ? ມັກ. ເອີ ມີຫຍັງແດ່ຕາມທີ່ເຫັນ? ຂະໜົມ. ຂະໜົມ. ຂະໜົມ ແລ້ວກໍຊອຍ. ເອີ ແລ້ວຕາຊອຍ. ໂດຍ. ແລ້ວຫຍັງອີກບາດນີ້? ຈື່ບໍ່? ເຫັນບໍ່ຖອກຖົງເງິນ? ເຫັນບໍ່ເງິນ? ເຫັນ. ເອີ ເງິນໃໝ່ໆເດ້ຫັ້ນເດ້. ເງິນ ເງິນປີໃໝ່ຂອງປີນີ້ເລີຍ ເພິ່ນວ່າ ພໍ່ຈະລູນເພິ່ນຝາກມາໃຫ້. ມື້ນີ້ໄປເປົ່າອີກ. ຮະ? ຕອນແລງຊິໄປເປົ່າ. ເປົ່າຜູ້ໃດ? ເປົ່າເລັກນ້ອຍ ບຸນມີຫັ້ນແຫຼະ. ບຸນມີເປັນຫຍັງ? ເອົ້າ ຜູ້ຂ້ອຍເວົ້າຂວງນົມຂ້ອຍ. ບໍ່ກ່ຽວກັນດອກ ໄປຂວງໄປເຄິງໄປສັງ. ມັນກໍຂວງ. ມັນກໍບໍ່ນະ ມັນກໍຂວງ ຂະໜາດວ່າເພິ່ນນຳກ່ອນ ເພາະວ່າ ໂອ້ ກ່ຽວກັບການເບິ່ງການແຍງລູກນີ້ແຫຼະ ຊິໄປໂທດຫຍັງ. ງົວຜູ້ໃດນີ້? ງົວດຳ. ເອີ ງົວດຳປ່ອຍ. ຍາມນີ້ເຂົາປ່ອຍໄດ້ງົວໃຫ້ເພິ່ນນະ. ບໍ່ໄດ້ປູກ ຕອນນັ້ນບໍ່ໄດ້ປູກ ປ່ອຍໄປຊື່ໆ. ເມື່ອວານນີ້ມາເອົາເຄື່ອງມາໃຫ້ ບໍ່ເຫັນນ້ອງລອຍ ເຫັນແຕ່ນ້ອງເຜິ້ງ ເອີ ເຫັນແຕ່ນ້ອງເກິ່ງກັບນ້ອງບຸນມີ. ຂ້ອຍໄປ ບໍ່ທັນກັນ ໄປຫຍິບສິ້ນ ວ່າຊິໄປ ວ່າຊິມາແຕ່ເຊົ້າຫັ້ນແຫຼະ ຢາກໃຫ້ພໍ່ເຈົ້າແດ່ ກໍບໍ່ເປັນຫຍັງ ກໍໄດ້ຄືເກົ່າຫັ້ນແຫຼະ ໃຫ້ເກິ່ງຮັບແທນ. ຮັບແທນກໍໄດ້ ເພາະວ່າ ເອົາ ໃຜຊິຮັບເຄື່ອງບໍ່ລົງມາ ໂອ້ຍ ເຈົ້າກໍໄດ້ ຮັບແທນກໍໄດ້ ຊິເປັນຫຍັງ ບອກເພິ່ນ. ບອກເພິ່ນຢູ່ ໄອ້ເກິ່ງຮັບກໍສ່ຳວ່າເຈົ້າຮັບນັ້ນແຫຼະ ເອີ ຜົວເມຍດຽວ. ປາດໂທ້ ໄປພີ່ນ້ອງ ຕະແກງໜ້ອຍເດີແຫຼະ. ເຮີ້ຍ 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 ມັນກິນ ເຮີ້ຍ ມັນກິນຫິວນ້ຳ ເຮີ້ຍ. ນ້ຳຢູ່ໜອງກໍມີບໍ່ໄປກິນ? ມີພຸ້ນ. ຢູ່ໜອງກໍມີ ໄປກິນຢູ່ນີ້. ກະ ກໍບໍ່ໄດ້ມີຫຍັງ ພໍ່ແມ່ພີ່ນ້ອງ ມື້ນີ້ມາຖາມຂ່າວຄາວຊື່ວ່າເພິ່ນໄປຊື້ໄມ້ກອກໄມ້ກວາດ ວານນີ້ພາໄປຫຍິບສິ້ນແດ່ນະ. ມື້ນີ້ກໍເລີຍມາຖາມຂ່າວຄາວເພິ່ນຊື່ໆດອກ ພໍ່ແມ່ພີ່ນ້ອງ ບໍ່ໄດ້ຫຍັງຫຼາຍ. ເພິ່ນກໍຢູ່ດີສະບາຍຄືເກົ່ານັ້ນແຫຼ້ວ ຕ່າງແຕ່ວ່າຍາມນີ້ອາກາດມັນຢາກຮ້ອນນີ້. ໂອ້ຍ ລົດຖີບເພິ່ນນີ້ກະຫງາຍທ້ອງປະລາງງາງແລ້ວເນາະ. ບຸນເພັງຂີ່ເປັນແລ້ວບໍ່ນີ້? ຫຼິ້ນຊື່ໆ. ນີ້ແຫຼະ ມີລູກນ້ອຍກະແບບນີ້ແລ້ວ. ໃສ່ນ້ຳເຈົ້າສູບ ປາດຕະ ຜູ້ຍິງຜູ້ນ້ອຍສູບນ້ຳເຕັມເລີຍ ພໍ່ແມ່ພີ່ນ້ອງ. ຊິປູກຜັກທາງນີ້ບໍ່ບັດນີ້? ໃກ້ນ້ຳເນາະ. ຄັນໃກ້ນ້ຳນີ້ມັນຊິເປັນ ເພາະວ່າຢ່າງໜ້ອຍເຮົາກະອັນນັ້ນ ອາບນ້ຳອາບຫຍັງເຮົາກະເທລົງນີ້ ໄຫຼລົງມາພໍດີເລີຍ ຖືກແລ້ວ. ຕົ້ນໝາກມ່ວງກະໄດ້ຮັບ ໝາກມ່ວງນີ້ແບບນີ້ແຫຼະ ນ້ອຍໆ ແບບນີ້ແຫຼະ ຄືວ່າໃຫຍ່ ໝາກມັນດົກຢູ່ເດ້. ດົກ ແບບມັນໃຫຍ່ 2 ປີຂ້າງໜ້າ ນ້ອງລອຍເພິ່ນຊິປູກຜັກໝ່ອງນີ້ແລ້ວ ພໍ່ແມ່ພີ່ນ້ອງ. ເພິ່ນຊິບຸກເບີກ ເພິ່ນວ່າ ບຸກເບີກເຮັດສວນບ່ອນນີ້ ກະໄດ້ຄືກັນ ພໍ່ແມ່ພີ່ນ້ອງ. ຖືວ່າໃຫ້ມັນຢູ່ໃກ້ແຫຼ່ງນ້ຳ ສວນຜັກນີ້ໃກ້ນ້ຳນີ້ມັນຢາກຕາຍເລີຍເດ້ ຄັນນ້ຳບໍ່ເຖິງມັນ. ເອົາ ພໍ່ແມ່ພີ່ນ້ອງ ສ່ຳນີ້ກ່ອນ ຈະໄດ້ອຳລາພາຈາກໄປກ່ອນເດີ ບາດນີ້.